ພິທີມອບສົ່ງອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມທີ່ເສຍສະຫຼະຊີວິດໃນປາງສົງຄາມຢູ່ແຂວງໄຊສົມບູນ ແລະ ແຂວງວຽງຈັນ ໄດ້ຈັດຂຶ້ນໃນວັນທີ 28 ເມສາ 2026 ນີ້ ຢູ່ທີ່ອະນຸສາວະລີຮ່ວມສຳພັນສູ້ຮົບລາວຫວຽດນາມ ແຂວງໄຊສົມບູນ. ເຂົ້າຮ່ວມພິທີຄັ້ງນີ້ ແຂວງວຽງຈັນ ນຳໂດຍສະຫາຍປະລິນຍາເອກ ສີວຽງໄຊ ອໍລະບູນ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຫົວໜ້າຄະນະປະຕິບັດງານພິເສດແຂວງວຽງຈັນ. ແຂວງໄຊສົມບູນ ນຳໂດຍສະຫາຍພົນຈັດຕະວາ ບົວພັນ ອິນທະປັນຍາ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ຫົວໜ້າຄະນະປະຕິບັດງານພິເສດແຂວງໄຊສົມບູນ. ມີຄະນະພັກຄະນະບັນຊາ, ກອງບັນຊາການທະຫານແຂວງ, ຄະນະປະຕິບັດງານພິເສດແຂວງໄຊສົມບູນ, ແຂວງວຽງຈັນ ແລະ ແຂວງເຫງອານ ສາທາລະນະລັດສັງຄົມນິຍົມຫວຽດນາມ, ກອງຂຸດຄົ້ນອັດຖິ, ບໍລິສັດໂອເອໂກ, ບັນດາສະຫາຍຫວຽດນາມອ້າຍນ້ອງ, ຕະຫຼອດຮອດການນຳເມືອງລ່ອງແຈ້ງ, ແຂກຖືກເຊີນ, ພາກສ່ວນທີ່ກ່ຽວຂ້ອງທັງສອງຝ່າຍ, ຊາວໜຸ່ມເຍົາວະຊົນເຂົ້າຮ່ວມ. ໃນພິທີ ສະຫາຍພົນຈັດຕະວາ ໝອນຄຳ ດວງສະຫວັນ ຄະນະປະຈຳພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງໄຊສົມບູນ ໄດ້ລາຍງານຜົນການຊອກຄົ້ນ, ຂຸດຄົ້ນອັດຖິນັກຮົບວີລະນາມ ໃນຊ່ວງລະດູແລ້ງຂອງປີ 2025 ຫາ 2026 ເພື່ອເປັນການຜັນຂະຫຍາຍເນື້ອໃນຈິດໃຈກອງປະຊຸມພົບປະລະຫວ່າງຄະນະປະຕິບັດງານພິເສດສອງຝ່າຍລາວຫວຽດນາມສີ່ແຂວງ ຊຽງຂວາງ, ວຽງຈັນ, ໄຊສົມບູນ, ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງເຫງອານ ສາທາລະນະລັດສັງຄົມນິຍົມຫວຽດນາມ ຄັ້ງວັນທີ 17 ພຶດສະພາ 2025 ທີ່ແຂວງຊຽງຂວາງ ເພື່ອເປັນການຈັດຕັ້ງປະຕິບັດຕາມແຜນການຄະນະປະຕິບັດງານພິເສດແຂວງໄຊສົມບູນ, ແຂວງວຽງຈັນ ແລະ ກອງຂຸດຄົ້ນອັດຖິແຂວງເຫງອານ ໄດ້ເອົາໃຈໃສ່ຊີ້ນຳນຳພາຈັດຕັ້ງປະຕິບັດຊອກຄົ້ນ, ຂຸດຄົ້ນອັດຖິໃນລະດູແລ້ງປີ 2025 ຫາ 2026 ສາມາດທ້ອນໂຮມໄດ້ທັງໝົດເກົ້າອັດຖິ, ໃນນີ້ແຂວງໄຊສົມບູນແປດອັດຖິ ແລະ ແຂວງວຽງຈັນໜຶ່ງອັດຖິ. ຈາກນັ້ນໄດ້ດຳເນີນພິທີທາງສາສະໜາ ພ້ອມທັງກ່າວບົດສະດຸດີ, ວາງພວງມາລາ, ຈຸດທູບທຽນ ເພື່ອເປັນການລະນຶກເຖິງຜົນງານອັນຍິ່ງໃຫຍ່, ຄຸນງາມຄວາມດີຂອງພະນັກງານນັກຮົບ, ທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍຊີວິດໃນປາງສົງຄາມຢູ່ລາວ, ໂດຍສະເພາະຢູ່ແຂວງໄຊສົມບູນ ແລະ ວຽງຈັນ ເພື່ອໄວ້ອາໄລເຖິງດວງວິນຍານຂອງເຫຼົ່າທະຫານດັ່ງກ່າວ, ເຊິ່ງບັນດາສະຫາຍເຫຼົ່ານັ້ນໄດ້ຮ່ວມຕໍ່ສູ້ຄຽງບ່າຄຽງໄຫຼ່ກັບທະຫານ ແລະ ປະຊາຊົນລາວ ເພື່ອນຳເອົາຄວາມເປັນເອກະລາດ ແລະ ອິດສະຫຼະພາບມາໃຫ້ປະຊາຊົນທັງສອງປະເທດ. ເພື່ອເປັນການຊົມເຊີຍຜົນງານຂອງບັນດາສະຫາຍຫວຽດນາມອ້າຍນ້ອງ ທີ່ເຄື່ອນໄຫວເຮັດໜ້າທີ່ດ້ວຍຄວາມຕັ້ງໜ້າໃນການຊອກຄົ້ນອັດຖິໃນໄລຍະລະດູແລ້ງຜ່ານມາ, ການນຳແຂວງໄຊສົມບູນ ແລະ ແຂວງວຽງຈັນ ກໍໄດ້ມອບໃບຍ້ອງຍໍໃຫ້ບັນດາສະຫາຍຫວຽດນາມ ກໍຄືກອງຂຸດຄົ້ນອັດຖິຢ່າງສົມກຽດ. ສຳລັບອັດຖິນີ້, ຫຼັງຈາກສຳເລັດພິທີ, ຄະນະປະຕິບັດງານພິເສດແຂວງເຫງອານ ຈະໄດ້ນຳສົ່ງໄປທ້ອນໂຮມຢູ່ແຂວງຊຽງຂວາງ ແລ້ວຈຶ່ງສືບຕໍ່ຈັດສົ່ງກັບຄືນສູ່ສາທາລະນະລັດສັງຄົມນິຍົມຫວຽດນາມ ກໍຄືບ້ານເກີດເມືອງນອນຂອງບັນດາສະຫາຍນັກຮົບຜູ້ເສຍສະຫຼະຊີວິດ.